ສະບາຍດີເນາະ ສະບາຍດີໝູ່ເພື່ອນທຸກຄົນ. ນີ້ມາແນະນຳອີກລຸ້ນເນາະ ເປັນລຸ້ນທັອບເອເນາະ ທັອບເອ ກ້ອງ BSA ເນາະ ຖັງອາລູເລີຍນະ ຊຸດນີ້ນະ. ຂອງແຖມນີ້ມີອັນກົງຊູມເນາະ ຊຸດໂອລິງລາໂມອີກນະ. ມາເບິ່ງນະ ຄ່າວໆ ພີ່ນ້ອງ. ອັນນີ້ມື້ວານນີ້ເອົາໄປລອງໝາຍລະ ໄດ້ກະຮອກສອງໂຕລະ. ບາວຫຼາຍເນາະໂຕນີ້ນະ ໃສ່ຖັງຄາບອນນີ້ ທັອບເອນີ້ບາວຫຼາຍ. ເປັນລຸ້ນປີ 2025 ເດີໂຕນີ້ນະ 2025 ເນາະ. ມື້ວານນີ້ສູບໄປລອງໝານ ໄດ້ຮອກສອງໂຕນະ ດຽວຊິລົງທ້າຍຄລິບເນາະ. ຫຼາຍຄົນນັ້ນສົງໄສວ່າຂອງແຖມມັນມີຫຍັງແດ່ນະ ຂອງແຖມກໍຄືມີໂມ່ ຊຸດໂອລິງ ແລ້ວກໍລູກປືນກັບໜຶ່ງ ກອງສູບເນາະ. ພ້ອມຍັງຮັບປະກັນເລົາໃຫ້ 6 ເດືອນນະ ເລົານີ້ນະ ກໍລະນີຍິງໄປບໍ່ຖືກ ທາງຮ້ານເຮົາຈະປ່ຽນເລົາໃໝ່ໃຫ້ເລີຍເນາະ. ງາມໆ ຕາມຮູບນີ້ນະ ມາພ້ອມກ້ອງ BSA ນະ ເປັນກ້ອງລຸ້ນໃຫຍ່ເນາະ BSA ຖັງຄາບອນນະ. ນ້ຳໜັກນີ້ປະມານ 3 ໂລ 4 ນີ້ແຫຼະນະເນາະ ໃສ່ຖັງຄາບອນໃສ່ເບົາເນາະ. ໄປຍິງວານນີ້ແມ່ນດີໂຕນີ້ນະ ຖືກດີ. ໄປລອງນະ ເຮົາລອງແຕ່ເຮົາຈຶ່ງເອົາ ເປັນຫຍັງມາ ເປັນຫຍັງມາພັນໆໃສ່ເນາະ ເຮົາໄປລອງເນາະ. ທ່ານໃດສົນໃຈກໍສາມາດຕິດຕໍ່ມາໄດ້ນະ. ມາພ້ອມອີກໂຕນີ້ເນາະ ເປັນຟັກເຕີເນາະ ຟັກເຕີກໍໄດ້ ຟັກຕໍກໍໄດ້ນະ ຫຼາຍຄົນເອີ້ນແນວໃດກໍໄດ້ນະ. ຊ່ວງນີ້ມາແຕ່ຖັງຄາບອນເດ້. ງາມຄືກັນເນາະ ຍັງມີຢູ່ສາມຊຸດເນາະ. ໂຕນີ້ກັບອັນໂຕທັອບເອນີ້ ລາຄາດຽວກັນເດ້ ລາຄານີ້ລາຄາດຽວເນາະ. ເລື່ອງນ້ຳໜັກກໍສ່ຳກັນເນາະ ນ້ຳໜັກກໍສ່ຳກັນ. ໂຕນີ້ບໍ່ໄດ້ໃສ່ຖັງເນາະ ຕ້ອງໃສ່ຖັງເປັນ K2 K2 ເນາະ ມາໃໝ່ໆຄືກັນເນາະ 2025 ຄືກັນ. ອັນນີ້ M3 ເນາະ ບໍ່ທັນໃສ່ຖັງໃສ່ເລົາເທື່ອ. ຖ້າທ່ານໃດສົນໃຈເນາະ ສາມາດຕິດຕໍ່ໄດ້ເນາະ ເຮົາຈຶ່ງປະກອບໃຫ້ເນາະ. ກໍຍັງມີຢູ່ M4 ກໍມີເນາະ M4 ກໍມີ ກໍ M3 ກໍມີເນາະ ດຣາກອນກໍມີຄືກັນເນາະ ແຕ່ວ່າບໍ່ທັນມາປະກອບໃສ່. ສົນໃຈແລ້ວກໍທັກມາເນາະ ຈຶ່ງຄ່ອຍປະກອບໃຫ້ເນາະ. ສິນຄ້ານີ້ຮັບປະກັນເນາະ ຮັບປະກັນ ຮັບປະກັນເລົາໃຫ້ 6 ເດືອນຄືກັນໝົດເລີຍເນາະ. ແລະ ພໍ່ຄ້າຢ້ຳອີກວ່າ ຮັບປະກັນສົ່ງສິນຄ້າຕົງປົກແນ່ນອນເນາະ. ເອົາ ຂໍຂອບໃຈຫຼາຍນະ ສຳລັບລູກຄ້າທີ່ເຄີຍຊື້ນຳມາຕະຫຼອດເນາະ ທັງລູກຄ້າເກົ່າກັບລູກຄ້າໃໝ່ເນາະ. ເຮົາມີສິນຄ້າເຂົ້າມາໃໝ່ເນາະ ແນະນຳບໍລິການໃຫ້ເຕັມທີ່ເດີ. ຕາມນີ້ເນາະ ຄ່າວໆນີ້ເນາະ ຖ້າສົນໃຈລຸ້ນໃດກໍທັກມາ ຈະຖ່າຍເປັນວິດີໂອສົ່ງເປັນການສ່ວນຕົວໃຫ້ອີກເທື່ອໜຶ່ງເນາະ. ຂອບໃຈຫຼາຍໆ.